ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວເນາະ, ກັບມາພົບກັບບ້ານສວນຂອງເຮົາ ກຳລັງສ້າງເດີພີ່ນ້ອງເດີ, ຢ່າຟ້າວໜີໄປໃສ. ນີ້ ຕອນນີ້ເຮົາມຸງຫຼັງຄາພີ່ນ້ອງ, ມື້ນີ້ມາມຸງຫຼັງຄາກັນນີ້ ເຫັນບໍ່? ພີ່ໆນ້ອງໆມາຊ່ວຍກັນຜູ້ລະໄມ້ຜູ້ລະມື. ເນື່ອງຈາກວ່າມື້ຄືນນີ້ຝົນຕົກໜັກນະ, ກໍເລີຍວ່າ ໂອ້ ກວ່າຊິເອົາເຄື່ອງ ຊິເອົາກະເບື້ອງ ຊິເອົາແມ່ນຫຍັງມາພີ້ກະຄ່ອນຂ້າງລຳບາກ, ເນື່ອງຈາກວ່າເສັ້ນທາງເຮົາເປັນດິນແດງເນາະ, ຍັງບໍ່ໄດ້ປັບປຸງເສັ້ນທາງດີປານໃດ. ເຮີ້ຍ ອີລິງ ໜີ ໜີ ໄປ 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 ໄປເນາະ. ນີ້ ຕອນນີ້ຊ່ວຍກັນ ຊ່ວຍກັນ ກະວ່າປະມານ 2 ອາທິດໜ້າຈະແລ້ວຢູ່, ລວມທັງອັນກໍ່ດິນບລັອກເນາະ. ມຸງຫຼັງຄາໜ້າຈະແລ້ວມື້ນີ້, ແລ້ວກໍມື້ຕໍ່ໆໄປກໍອາດຈະໄດ້ກໍ່ດິນບລັອກນີ້. ຝົນຕົກແລ້ວກະ ໂອ້ ຊິໄດ້ມາປູກອັນເບ້ຍໄມ້ ເບ້ຍແມ່ນຫຍັງ ເບ້ຍແມ່ນຫຍັງເນາະ, ເນື່ອງຈາກວ່າຊ່ວງໜ້າຝົນແບບນີ້ມັນປູກແລ້ວກໍມັນຊິຂຶ້ນຫັ້ນນະ. ຕອນນີ້ເຂົ້າໂພດອາມ່າປູກໄວ້ກໍຂຶ້ນລະ, ດຽວຊິໃຫ້ທຸກຄົນໄດ້ເບິ່ງກັນເດີ. ນີ້ເດີນມາກໍຈະເຫັນນ້ຳ ນ້ຳທຳມະຊາດ. ແລ້ວກໍຊິເອົານ້ຳເໝືອງນີ້ເຂົ້າໄປນີ້ ໜອງປາ ໜອງປາ. ຕອນນີ້ເນາະ ເຮົາກຽມຊິຈົກໜອງປາ, ແຕ່ວ່າບັນຫາກໍຄື ຢູ່ເມືອງນີ້ ຢູ່ບ້ານເຮົານີ້ບໍ່ມີດິນ ບໍ່ມີອັນລົດນະ, ບໍ່ມີລົດແບັກໂຄເນາະ, ບໍ່ມີລົດຟອດຫັ້ນນະ, ກໍເລີຍວ່າ ໂອ້ ຄິດຍາກຢູ່ດຽວນີ້. ໜ້າຈະໄດ້ເອົາລົດມາແຕ່ເມືອງສິງເມືອງລອງເນາະ ຖ້າວ່າມີເນາະ. ຍັງກຳລັງຫາຢູ່, ຫາໄດ້ 2-3 ມື້ຍັງບໍ່ເຫັນ ບໍ່ເຫັນລົດເນາະ. ຖ້າມີລົດເນາະ ຊິໃຫ້ມາຈົກນີ້. ກະວ່າຊ່ວງອັນເດືອນກໍລະກົດ ເດືອນ 7 ຫັ້ນນະ ຈະໄດ້ລ້ຽງປານະ, ແຕ່ວ່າບໍ່ຮູ້ວ່າມັນຊິເກີດບໍ່ ເນື່ອງຈາກວ່າບໍ່ມີລົດເນາະ ດຽວນີ້ເນາະ. ໂອ້ ສີສັນສວຍງາມເດີ. ແມງຜີເສື້ອ ຫຼືວ່າກະເບື້ອງ ກະເບື້ອງ ແມງກະເບື້ອ ສວຍງາມ. ສີສັນສວຍງາມ. ນີ້ອາມ່າເພິ່ນປູກເຂົ້າໂພດ ເຫັນບໍ່? ນີ້ຄືເຂົ້າໂພດເດີ ຂຶ້ນໝົດແລ້ວ ສວຍງາມ. ຝົນຕົກໄດ້ 2-3 ມື້ແລ້ວວະ ຂຶ້ນແທ້ຂຶ້ນວະ. ນີ້ ໂອ້ຍ ທຸກຄົນເອີຍ ແລ້ວກະຫຼັງຈາກທີ່ເຮົາເຜົາແລ້ວ ແລ້ວກໍຜັກກູດນີ້ຈະຂຶ້ນ ຜັກກູດນ້ຳ ໂອ້ ເຫັນບໍ່? ສະອອນ ສະອອນ ມັນຫຼາຍໂພດ ກິນບໍ່ທັນເນາະ ບໍ່ມີຜູ້ໃດກິນ. ຜັກກູດເດີ ໂອ້ ຜັກກູດ ຜັກກູດ ຜັກກູດ. ມີຜັກກູດ ນີ້ແຮ່ໄຊເຮົາກໍ ສ່ວນໜຶ່ງເຮົາກໍເອົາຢູ່ນີ້ແຫຼະ ເຫັນບໍ່? ເຮົາຕັກເອົາຈາກນ້ຳນີ້ໄປ ໂຕເທພື້ນ. ໂອ້ ເໝາະ ເໝາະ ນີ້ ມັນຈະເປັນສອງຊັ້ນເດີ ດິນຂ້ອຍເນາະ. ອັນນີ້ຈະເປັນດິນນາເກົ່າ ແລ້ວກໍອີກ ມັນຈະມີຊັ້ນເທິງອີກ ຈຸດທີ່ເຮົາກຳລັງຕັ້ງເນາະ ຕັ້ງກະທ່ອມ ຕັ້ງຕູບເຮົານີ້ແຫຼະ ບ້ານສວນໃນຝັນຂອງເຮົາ. ເຮົາເຮັດສ້າງແບບສະໄຕໂມເດີນ ໂມເດີນ ເພາະວ່າຂ້ອຍມັກອັນໃດທີ່ເປັນໂມເດີນ ໂມເດີນຢູ່ແລ້ວນະ ກໍເລີຍວ່າສ້າງໂມເດີນເດີ. ໜີ ໜີ ເຈົ້າບຸນລອດນີ້ມັນບໍ່ຍອມຫ່າງຈາກຄົນເນາະ ເຫັນຂ້ອຍໄປໃສມັນນຳມາໝົດ. ຕອນນີ້ປະມານຕອນທ່ຽງໆ ອາຍ ຕອນທ່ຽງໆ ປະມານ 12 ໂມງປາຍແລ້ວເດີ ແລ້ວກໍຊິແວ່ພັກຜ່ອນກິນເຂົ້າກິນນ້ຳ ແລ້ວຈຶ່ງສືບຕໍ່ມຸງຫຼັງຄາ ມຸງກະເບື້ອງເນາະ. ຢ່າງທີ່ບອກໄປ ໜ້າຈະແລ້ວມື້ນີ້ຢູ່ ຖ້າບໍ່ມີຫຍັງເກີດ. ຖ້າວ່າຝົນຕົກມາອີກກໍບໍ່ໄດ້ເຮັດ ລໍໃຫ້ຝົນເຊົາກ່ອນ. ເຮົາຊິໄປເບິ່ງ ເຮົາມີແມ່ຄົວພ້ອມ. ນີ້ແມ່ຄົວກຳລັງປີ້ງປາດຸກ. ນີ້ ຕອນນີ້ນ້ອງໄຜ່ກຳລັງ ປີ້ງປາດຸກ. ປີ້ງປາດຸກ ນ້ອງໄຜ່. ເອີ ປາດຸກ. ມີເມນູຫຍັງແດ່ມື້ນີ້? ມີໄກ່ ມີໄກ່ແດ່ ແລ້ວກະມີປາດຸກ ແລ້ວກະມີອັນນັ້ນ ມີງູ ຍັງບໍ່ໄດ້ເຮັດເທື່ອ. ໄດ້ຕິດຕາມຄລິບ. ເອີ. ກຳລັງຕີໄມ້ ໄມ້ໂລມ ຫຼືວ່າໄມ້ຝາເຊື້ອລາຫັ້ນນະທຸກຄົນ. ອ້າຍ ມັນຊິຫັກ ອ້າຍ. ມັນຫັກລຽບຮ້ອຍ ມັນບາງໂພດ ໄມ້ຝາເຊື້ອລາ ຫຼືວ່າໄມ້ໄປ້ໂລມຂອງເຮົາ. ຕາມແຜນເນາະ ຄືເສັ້ນທາງນີ້ເຮົາຈະເຮັດເປັນອຸບມຸງ ອຸບມຸງພວກອັນໝາກອຶ ໝາກເຕົ້າແມ່ນຫຍັງນະເນາະ ພວກໝາກອຶໝາກເຕົ້າຊະ ແລ້ວກໍ ເອີຍ ແປວ່າລອດອັນແມ່ນຫຍັງກໍອຸບມຸງອັນໝາກອຶໝາກເຕົ້າ ແລ້ວກໍມັນຈະເຫັນບ້ານແບບນີ້ເລີຍນະທຸກຄົນເນາະ ຄວາມຝັນເດ້. ຊິເອົາຕັດໄມ້ໄຜ່ນີ້ກໍເຮັດເປັນອຸບມຸງຫັ້ນນະ ອຸບມຸງ ອຸບມຸງ. ເຫັນບໍ່ ຟ້າມືດຄຶ້ມ ຮູ້ສຶກວ່າຝົນຊິມາອີກແລ້ວເນາະ. ນີ້ແຫຼະ ຢ່າງທີ່ບອກໄປ ຊິເຂົ້າເດືອນເມສາແລ້ວ ກໍຮອດສົງການແລ້ວເດ້ ມັນກໍຊິຮອດໜ້າຝົນອີກແລ້ວເນາະ. ຮອດຍາມອັນການກົບການຂຽດນະ ທຸກມື້ນີ້ກໍຊິໄດ້ໄປໄຕ່ກົບໄຕ່ຂຽດອີກແລ້ວ ແບບວ່າຫາກິນບ້ານໆ. ນີ້ ກິນເຂົ້າກິນນ້ຳກັນເດີພີ່ນ້ອງເດີ. ນີ້ ມີປີ້ງປາດຸກ ແລ້ວກະແກງໄກ່ ໄກ່ປ່າ ແກງໄກ່ປ່າໃສ່ຜັກກາດຂາວ. ເອີຍ ພີ່ ຄືຖ້າບໍ່ໃຫ້ແບບວ່າ ເວລາຊິກິນເຂົ້ານີ້ ໂອ້ ບໍ່ມີບ່ອນກິນເລີຍ ເຈົ້າບຸນຫຼອດນີ້ ດຶງໄປໝົດເນາະ ກັດໄປໝົດ. ມັນຊິກິນກໍບໍ່ແມ່ນ ມັນຕັ້ງກວນຊື່ໆນີ້ນະ. ນີ້ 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 ນີ້. ກິນອະໄລ? ກິນກ້ວຍ. ເຮີ້ຍ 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 ມັນຈະກິນນ້ຳຕິບໍ? ໄປກວນ ໄປກວນ. ມັນເຫັນເພິ່ນເຮັດອີ່ຫຍັງ ມັນຊິໄປໝົດ ມັນໄປກວນຫັ້ນເນາະ. ນີ້ ໂອ້ ມັນຢາກກິນນ້ຳເນາະ. ອຸ ມີຕົວ ມີຕົວມາເນາະ. ໂອເຄ ທຸກຄົນເນາະ ຫຼັງຈາກທີ່ເຮົາໃຊ້ເວລາມຸງໄປໜຶ່ງມື້ ມື້ນີ້ເນາະ ໝົດມື້ ໃນທີ່ສຸດເຮົາກໍມຸງຫຼັງຄາແລ້ວໝົດແລ້ວເດີ ທຸກຄົນເດີ ຕອນນີ້ເນາະ. ມີແຕ່ວ່າຂັ້ນຕອນຕໍ່ໄປກໍຄືເຮົາຊິໄດ້ກໍ່ດິນບລັອກ ໜ້າຈະເປັນມື້ວານນີ້ ໜ້າຈະເປັນມື້ອື່ນເນາະ. ບາງທີກໍບໍ່ແມ່ນມື້ອື່ນ ເພາະວ່າເຮົາຊິໄດ້ຕໍ່ເຕີມອອກມາພີ້ນີ້ ເປັນເຮືອນຄົວ ເປັນບ່ອນອັນດັງຟືນດັງໄຟຫັ້ນນະ. ນີ້ເຮົາຊິຕໍ່ອອກມາຢູ່ນີ້ ນີ້ເນາະ ນີ້ໄມ້ເນາະ ເຮົາຊິຕໍ່ອອກມາຈຸດນີ້ ເປັນບ່ອນຢ່າງທີ່ຂ້ອຍບອກໄປ ເປັນບ່ອນທີ່ກໍ່ຟືນກໍ່ໄຟ ເປັນບ່ອນທີ່ນັ່ງຫຼິ້ນ ຫຼັງຈາກທີ່ເຮັດໄຮ່ເຮັດສວນເມື່ອຍໆລະ. ແລ້ວກໍປະຕູກໍຈະຢູ່ນີ້ ເຂົ້າມານີ້ ປະຕູຢູ່ນີ້ ແລ້ວກໍມີບານປະຕູປ່ອງຢ້ຽມເນາະ ຢູ່ນີ້ເນາະ. ເວລາມີຄົນຜ່ານໄປຜ່ານມາ ເຮົາຈະໄດ້ເຫັນ. ໂອ້ ຫຼັງຈາກເຮົາເຜົາໄປແລ້ວກໍຫຍ້າຄາຂຶ້ນເດີ. ນີ້ ຮຽບຮ້ອຍ. ໂອເຄ ທຸກຄົນ ຕອນນີ້ເຮົາກໍຊິກັບບ້ານກັນແລ້ວ ຖືວ່ານີ້ສຳເລັດໄປປະມານ 50% ແລ້ວເນາະ. ຕໍ່ໄປກໍມີແຕ່ຢ່າງທີ່ບອກໄປ ກໍ່ດິນບລັອກເດີ ແລ້ວກໍເຮົາຊິຕໍ່ເຕີມອອກໄປໂຕ ເຮົາຊິເຮັດເຮືອນຄົວຫັ້ນນະ ຕ້ອງໃຊ້ເວລາໜ້ອຍໜຶ່ງ. ຢ່າງທີ່ບອກ ມາປະມານບໍ່ເກີນ 2 ອາທິດກໍໜ້າຈະແລ້ວຢູ່. ຕໍ່ໄປກໍຊິໄດ້ມາຢູ່ພີ້ເປັນຖາວອນນັ້ນແຫຼະ. ເຮົາຊິໄດ້ຕອນເຊົ້າຕອນແລງໄປ ມັນກໍຊິໄດ້ນີ້ເດ້ ປູກຜັກປູກໝີ່ ເຮັດແມ່ນຫຍັງ ມັນຫາມີແນວເຮັດຢູ່ແລ້ວ ຢູ່ພູຢູ່ປ່າແບບນີ້ເນາະເຮົາ. ມັນກາຍເປັນບ້ານເດ້ ກາຍເປັນບ້ານບ່ອນພັກກາຍພັກໃຈຂອງເຮົາ ສວນໃນຝັນ. ນີ້ ແລ້ວກໍມັນມີແນວເຮັດຕະຫຼອດເລີຍແຫຼະທຸກຄົນ. ເຮົາຊິໄດ້ມາພີ້ຕະຫຼອດເລີຍ ອີກປະມານ 2 ອາທິດກໍຊິໄດ້ມາຢູ່ ຍ້າຍຂອງ ຍ້າຍເຄື່ອງ ຍ້າຍຂອງມາຢູ່ພີ້ເລີຍເນາະ ມາຢູ່ປ່າເລີຍ. ໂອເຄ ເຮົາຊິກັບບ້ານກັນ ຈຸໆໆເນາະ. ຕິດຕາມເລື່ອງລາວການໃຊ້ຊີວິດຂອງຂ້ອຍແບບບ້ານໆເນາະ. ຢ່າລືມ ຢ່າລືມເນາະ ກົດຕິດຕາມໄວ້ເນາະ. ເຮົາຊິອັບເດດວິຖີຊີວິດ ອັບເດດທຸກສິ່ງທຸກຢ່າງທີ່ເຮົາເຮັດນະຕອນນີ້ນະ ວ່າມັນຈະໄດ້ຜົນເປັນແບບໃດໃນອະນາຄົດເນາະ. ດຽວຕໍ່ໆກັນໄປເນາະ. ໂອເຄ ສະບາຍດີ ກັບບ້ານກ່ອນທຸກຄົນ.